ໃສ່ເມົາ ຄລິກທາງໜ້າເນາະ ແລ້ວກະຄລິກເມົາຈິງໄວ້ ແລ້ວກະລາກເລີຍ ມັນຈະເປັນແບບນີ້ເນາະ ມັນຈະ select ເອົາທັງໝົດເລີຍ. ແລະ ວິທີທີສອງເນາະ ກໍຄືເຮົາສາມາດກົດ Ctrl A ປຶບ ກໍຈະໄດ້ ມັນກໍຈະ select ເອົາທັງໝົດເນາະ ແລະ ຫຼັງຈາກນັ້ນເຮົາກໍສາມາດເລືອກຟອນເນາະ ເພື່ອໃຫ້ມັນງາມ. ອັນນີ້ແມ່ນເຮົາຈະເລືອກຟອນໃຫ້ມັນງາມເນາະ ສ່ວນຫຼາຍຖ້າເປັນຄົນລາວເຮົາໃຊ້ເນາະ ກໍຄືເສດຖາ OT ເລີຍ ກະຈະເຮັດໃຫ້ຟອນງາມຂຶ້ນເນາະ. ກໍຄືໂຕທີສອງ ເຮົາຈະເຮັດໃຫ້ຕົວໜັງສືມັນໜາຂຶ້ນ ກໍຄືໃສ່ໂຕນີ້ເນາະ ບອດນີ້ເນາະ ກໍຄືສາມາດໃສ່ຄີລັດໃນຄີບອດ ຄື Ctrl V ນັ້ນເອງເນາະ ປຶບ ປະມານນີ້ເນາະ. ແຕ່ຖ້າວ່າເຮົາຢາກໃຫ້ມັນຕົວອັກສອນໃຫຍ່ຂຶ້ນ ເຮົາກະພຽງມາຄລິກໂຕສາມຫຼ່ຽມນີ້ເນາະ ຄລິກເຂົ້າໄປ ເຮົາກະສາມາດເລືອກຂະໜາດຕາມທີ່ເຮົາຕ້ອງການເນາະ. ສ່ວນຫຼາຍເປັນຟອນ 12 ເນາະ ແລ້ວກະສ່ວນຫົວຂໍ້ມັນກະຈະເປັນປະມານ 14 ປະມານນີ້ເນາະ. ແລະ ຖາມວ່າໂຕນີ້ມັນຈະຫ່າງກັນເກີນໄປເນາະ ເຮົາກໍສາມາດມາເລືອກໂຕເຮັດໃຫ້ມັນມີໄລຍະສັ້ນເຂົ້າກວ່າເກົ່າເນາະ ກໍຄືໃຫ້ມັນຊິດກັນກວ່າເກົ່າ ປະມານນີ້. ຄືຖ້າວ່າເຮົາກໍສາມາດຫຍໍ້ເນາະ ຫຍໍ້ໜ້າເຈ້ຍອອກໄດ້ໂດຍຄລິກເມົາໃສ່ທາງຂ້າງ ແລ້ວກໍດຶງອອກໄດ້ເນາະ ປະມານນີ້ ດຶງອອກໄດ້ເນາະ. ຫຼືວ່າຖ້າມັນນ້ອຍເກີນໄປ ເຮົາກໍສາມາດມາຄລິກໃສ່ໂຕຊູມອອກຊູມເຂົ້າຢູ່ນີ້ເນາະ ປະມານນີ້ໄດ້ ຫຼືຄລິກໃສ່ໂຕບວກໂຕລົບເລີຍກໍໄດ້ ປະມານນີ້. ແລະ ວິທີເນາະ ອີກວິທີໜຶ່ງກໍຄື ໃນວິດີໂອນີ້ເຮົາກໍຈະຂີດກອບເນາະ ຂີດກອບໃຫ້ສຳລັບອັນນີ້ ເມື່ອເຮົາ select ເອົາເນາະ ແລ້ວມັນຈະຂຶ້ນອັນນີ້ຂຶ້ນມາ ເຮົາສາມາດເລືອກຢູ່ໃນນີ້ເລີຍ ຫຼືວ່າເຮົາມາເລືອກຢູ່ໃນ ກໍຄືເຮົາສາມາດຂີດກອບໄດ້ຫຼາຍຮູບແບບເນາະ ກໍຄືປະມານນີ້ ເຮົາສາມາດໃສ່ສີໃຫ້ມັນໄດ້ ສີທີ່ເຮົາຕ້ອງການຢາກຈະໃສ່ ສ່ວນຫຼາຍກໍຈະເປັນສີດຳນັ້ນເອງເນາະ ປະມານນີ້ ແລ້ວກໍໃສ່ຕົວໜັງສືໃຫ້ມັນເປັນສີ ກະແລ້ວແຕ່ເຮົາຢາກໃສ່ເນາະ ປະມານນີ້ນັ້ນເອງ. ກະປະມານນີ້ເນາະ. ໂອເຄ ສຳລັບວິດີໂອນີ້ກະຂໍຈົບພຽງເທົ່ານີ້ເນາະ.